ະບາຍດີ ສະບາຍດີ. ມື້ນີ້ວັນເສົາ ໜາວຈັດເລີຍ ມື້ນີ້ຢູ່ແທມປາ. ລູກກໍນອນສວຍລະ ເທື່ອທີສອງລະ ນອນມື້ນີ້. ແມ່ກໍຊິໄດ້ສືບຕໍ່ເຮັດວຽກ ແລ້ວກະມາໄຈ້ແຍກເຄື່ອງ ຊັກເຄື່ອງເພິ່ນແດ່ ແລ້ວກະຊິແຍກເຄື່ອງໂຕ 6 ເດືອນຫັ້ນອອກລະ ເພາະວ່າເພິ່ນໃສ່ບໍ່ໄດ້ແລ້ວ 6 ເດືອນ. ຕອນນີ້ຕ້ອງໃສ່ໂຕອັນ 7 ເດືອນຫາ 9 ເດືອນ ຫຼືວ່າ 6 ເດືອນຫາ 9 ເດືອນ. ຄື 6 ເດືອນນີ້ໃສ່ບໍ່ໄດ້ລະ. ຕອນນີ້ເພິ່ນກະກຳລັງຊິເຂົ້າ 6 ເດືອນ ແຕ່ວ່າອີກ ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 22 ຫຶ? ມື້ນີ້ທີ 22 ແມ່ນລະ. ອີກ 8 ມື້ ເພິ່ນກໍໄດ້ 6 ເດືອນ. ກໍເລີຍມາພັບເຄື່ອງໃຫ້ເພິ່ນຊັ້ນເດ້. ເອົາເນາະ ເຮົາກະມາເວົ້າກັນເລີຍເລື່ອງຕໍ່ລ້ຽງລູກເນາະ. ຄືລູກອ່ອນໆຕອນເກີດຫັ້ນເນາະ ທີ່ເຮົາເວົ້າໄປໃນຄລິບທຳອິດຫັ້ນນະ ທີ່ບອກວ່ານອນ ກິນ ແລ້ວກະເອົາເອື້ອມ ພ້ອມດ້ວຍການອອກກຳລັງກາຍ ອີ່ຫຍັງຈັ່ງຊີ້ຫັ້ນນະ ແມ່ນ ຄັນໃຜເຮັດໄດ້ຫັ້ນແມ່ນສະບາຍ ຫຼັງຈາກວິດ 3 ເດືອນໄປລະ. ເພາະວ່າຫຍັງ? ເພາະວ່າເດືອນທີ 4 ຫັ້ນ ເພິ່ນກະເລີ່ມສາມາດກິນອາຫານພວກຜັກ ເລີ່ມກິນຜັກໄດ້. ຄືບາງຄົນກະອາດຈະໃຫ້ກິນເຂົ້າໄວ ປະມານ 2-3 ເດືອນ ເພິ່ນກະໃຫ້ກິນແລ້ວ ເພາະວ່າພໍ່ແມ່ແບບວ່າ ພໍ່ແມ່ຄາວຽກຊີ້ນະເນາະ ເພິ່ນບໍ່ມີເວລາວ່າຊັ້ນຊະ ທີ່ຈະເບິ່ງລູກຊີ້ນະ ເພິ່ນກະແບບວ່າບໍ່ມີເວລາທີ່ຈະໃຫ້ນົມລູກຊີ້ນະ ເພິ່ນກະອັນໃຫ້ກິນເຂົ້າໄວເນາະ. ຄືຂ້ອຍແມ່ນຕອນຟ້າໃສຫັ້ນແມ່ນໃຫ້ກິນຕອນ 7 ເດືອນ 8 ເດືອນ ໃຫ້ກິນເຂົ້າ ແລ້ວຂ້ອຍກະແບບວ່າຕົ້ມເຂົ້າ ແຕະເຂົ້າຫັ້ນນະ ໃຫ້ລູກກິນ. ແຕ່ວ່າຜູ້ນີ້ແມ່ນຕາມໝໍແນະນຳ ແມ່ນໃຫ້ເພິ່ນຫັ້ນກິນອາຫານເລີ່ມຕັ້ງແຕ່ 4 ເດືອນ ແຕ່ວ່າເລີ່ມໝາກໄມ້ກ່ອນ. ຄືຊ່ວງໄລຍະ 4 ເດືອນແມ່ນໃຫ້ເລີ່ມກິນໝາກໄມ້ ແລ້ວພຸ້ນ 6 ເດືອນ ຈຶ່ງແມ່ນເລີ່ມໃຫ້ກິນພວກເຂົ້າ ພວກຊີຣຽວ ທີ່ວ່າມັນເປັນເຂົ້າສຳເລັດຮູບຂອງເດັກນ້ອຍຫັ້ນນະ ເຮົາກໍເອົາມາປົນກັນກັບແບບວ່ານົມແມ່ບໍ ຫຼືວ່ານົມຝຸ່ນຫັ້ນເນາະ. ອັນ ຄືແສງດາວນີ້ແມ່ນເພິ່ນກຳລັງກິນໝາກໄມ້ ຕອນເລີ່ມທຳອິດຕອນ 4 ເດືອນແມ່ນເພິ່ນຈະກິນສີ່ອອນ ບໍ່ ໃຫ້ກິນສອງອອນກ່ອນຕໍ່ມື້ ແລ້ວຫຼັງຈາກ 2 ອາທິດຜ່ານໄປ ເບິ່ງການກິນຂອງເພິ່ນວ່າເພິ່ນກິນໄດ້ດີສ່ຳໃດ ແບບວ່າບໍ່ເຈັບທ້ອງບໍ່ ບໍ່ອືດທ້ອງບໍ່ ຊີ້ຫັ້ນນະ ກໍແມ່ນໃຫ້ເພິ່ນກິນສີ່ອອນຕໍ່ມື້. ແລ້ວຫຼັງຈາກ 4 ເດືອນແລ້ວເນາະ ເຂົ້າເດືອນທີ 5 ຊີ້ ແມ່ນໃຫ້ຄ່ອຍຮຽນກິນອັນແບບວ່າໝາກໄມ້. ພໍເຂົ້າ 5 ເດືອນແມ່ນເລີ່ມກິນໝາກໄມ້. ໝາກໄມ້ນີ້ກະຄືຢູ່ນີ້ເນາະ ມັນຈະມີໝາກແອັບເປິ້ນ ແລ້ວກະໝາກພຣູນ ບ້ານເຮົາເອີ້ນໝາກພຣູນ ແລ້ວກະອີກອັນໜຶ່ງແມ່ນໝາກກ້ວຍ ແມ່ນລະ ແລ້ວກະພີຊ ບ້ານເຮົາພີຊນີ້ບໍ່ມີເດີ ຢູ່ລາວຫັ້ນ ແຕ່ວ່າສາມສີ່ຢ່າງນີ້ແມ່ນແບບວ່າເຂົາເຈົ້າຈະຂາຍເປັນແກ້ວເປັນກ່ອງສຳເລັດຮູບເລີຍຫັ້ນນະ. ດຽວມື້ໜ້າຄັນອັນຂ້ອຍໄດ້ໄປຕະຫຼາດແລ້ວຂ້ອຍຊິຖ່າຍຄລິບວິດີໂອໄວ້ ວ່າມັນມີລັກສະນະແນວໃດ. ແຕ່ຄືຢູ່ບ້ານເຮົາເນາະ ແມ່ນໃຫ້ເລີ່ມກິນກ້ວຍ ເພາະວ່າບ້ານເຮົາຈະແບບວ່າຂູດກ້ວຍໃຫ້ກິນແມ່ນບໍ່? ເຮັດແບບນັ້ນກໍໄດ້. ໂຕນີ້ກະ 6 ເດືອນ ໃສ່ບໍ່ໄດ້ແຫຼະ ຮັດໝ່ອງອັນ ໝ່ອງຂາເພິ່ນ ເພາະວ່າເພິ່ນຍາວ ເພິ່ນຊິສູງໄວຕິເບາະ ເພິ່ນກະເລີຍນັ້ນ. ນຸ່ງບໍ່ໄດ້ລະເນາະ. ແລ້ວກະມາ 6 ເດືອນ ຈຶ່ງແມ່ນໃຫ້ເລີ່ມເພິ່ນກິນພວກເຂົ້າ ແລ້ວກະພວກປະສົມພວກຊີ້ນບົດອີ່ຫຍັງຫັ້ນນະ ຄືຢູ່ນີ້ຫັ້ນແຫຼະ. ຢູ່ນີ້ມັນມີສຳເລັດຮູບໃຫ້ ມັນຈະມີໄກ່ງວງ ມີຊີ້ນໝູ ທີ່ເພິ່ນໃຫ້ເລີ່ມກິນກ່ອນຫັ້ນນະ. ແຕ່ວ່າເພິ່ນເຮັດໃຫ້ເປັນສຳເລັດຮູບຫັ້ນນະ ມັນຊິວ່າຊີ້ນ ມັນກໍມີແຕ່ຊີ້ນເລີຍໃດ໋. ຄັນວ່າໝາກກະລົດກໍຄືໝາກກະລົດເລີຍຊີ້ຫັ້ນນະ ຢ່າງດຽວເລີຍຊີ້ຫັ້ນນະ. ແຕ່ວ່າຄືຂ້ອຍແມ່ນ ດຽວຖ້ານ້ອງເພິ່ນໄດ້ເຂົ້າ 6 ເດືອນ ແລ້ວຂ້ອຍກໍຈະແບບວ່າ ເອົາແບບວ່າຕົ້ມເຂົ້າເນາະ ຕົ້ມເຂົ້າແລ້ວກໍໃສ່ໄກ່ທີ່ວ່າສຳເລັດຮູບຫັ້ນນະ ເອົາມາປະສົມໃສ່ ແລ້ວກໍແຕະເອົາ. ເພາະວ່າຄັນເຮົາຕົ້ມໄກ່ແລ້ວມັນຊິແຂງເນາະ ແລ້ວມັນຊິແຕະບໍ່ໄດ້. ແຕ່ພຸ້ນແຫຼະ ຖ້າ 8 ເດືອນພຸ້ນແຫຼະ ແລ້ວເຮົາຄ່ອຍຕົ້ມ ແລ້ວຄ່ອຍມາແຕະເອົາ. ບາງຄົນຫັ້ນປັ່ນເລີຍ ປັ່ນແລ້ວກໍປ້ອນກໍໄດ້ ແລ້ວແຕ່ຄົນສະດວກສະບາຍ. ຄືຂ້ອຍນີ້ແມ່ນມັກແຕະ ເພາະວ່າເຂົ້າມັນຈະໄດ້ແບບວ່າໜຽວໆແດ່ໜ້ອຍໜຶ່ງຊີ້ນະ ເວລາກິນ ເວລາເພິ່ນກິນແລ້ວກະຕົນໂຕເພິ່ນຊິແໜ້ນຫັ້ນນະ. ຄືຕອນຟ້າໃສຫັ້ນແມ່ນຂ້ອຍໃຫ້ກິນເຂົ້າແຕະຫັ້ນຈົນຮອດເກືອບປີໜຶ່ງເດ້ ທີ່ຂ້ອຍແຕະໆໆໃຫ້ກິນຫັ້ນ. ເມື່ອຍຢູ່ໃດ໋ແຕະຫັ້ນ ແຕ່ວ່າກະແບບວ່າລູກແໜ້ນດີຫັ້ນນະ ແບບວ່າແຂນຂາບໍ່ເລະ ຕົນໂຕບໍ່ເລະ ຈະແບບແໜ້ນໆເລີຍຫັ້ນນະ. ລອງເບິ່ງ ລອງເບິ່ງ. ແລ້ວອີກ ໂອ້ ໂຕທີ່ວ່າຂ້ອຍເວົ້າໄປຫວ່າງກີ້ວ່າກິນຜັກຫັ້ນນະ ມີຜັກຫຍັງແດ່ຫັ້ນນະ ແມ່ນຕອນ 4 ເດືອນຫັ້ນແມ່ນເພິ່ນຊິແນະນຳໃຫ້ກິນປະເພດຜັກສີເຫຼືອງກ່ອນ ກໍຄືກະລົດ ມັນຫວານ ແລ້ວກະໝາກອຶນ້ອຍ ກັບໝາກຖົ່ວຂຽວ ໝາກຖົ່ວຂຽວນ້ອຍຫັ້ນເດ້. ມັນຈະມີສີ່ຢ່າງນີ້ ລະຮອດ 6 ເດືອນ ມັນກະຊິມີອີກແບບໜຶ່ງ ກະຄືແບບວ່າຜັກສອງຊະນິດປະສົມກັນ. ແຕ່ວ່າຕອນ 4 ເດືອນຫັ້ນແມ່ນໃຫ້ກິນຜັກເຫຼືອງ ລະຫຼັງຈາກໃຫ້ກິນ ລອງໄປກິນໄປແລ້ວເນາະ 2 ອາທິດເນາະ ກໍແມ່ນໃຫ້ກິນຜັກຂຽວ ກໍຄືແບບ ຄືຂ້ອຍເວົ້າວ່າໄປກີ້ ໝາກຖົ່ວ ໝາກຖົ່ວຂຽວຫັ້ນ. ລະບັດຮອດ 5 ເດືອນປຶບ ເຮົາກໍລອງໃຫ້ລູກກິນໝາກໄມ້ ແຕ່ວ່າໃຫ້ກິນເທື່ອລະໜ້ອຍກ່ອນ ຄືແບບວ່າໃຫ້ກິນຜັກອີ່ຫຍັງຊີ້ເນາະ ສາມມື້ ລະມາກິນໝາກໄມ້ອີກມື້ໜຶ່ງຊີ້ຫັ້ນນະ ມື້ລະ 4 ອອນຄືເກົ່າຫັ້ນແຫຼະ. ແລ້ວຫຼັງຈາກ 5 ເດືອນປຶບ ກະຈຶ່ງໃຫ້ກິນ 6 ອອນ ຄືຕອນສວຍເນາະ ຄືຂ້ອຍໃຫ້ກິນ ໃຫ້ປ້ອນໃຫ້ລູກກິນຫັ້ນແມ່ນ ຕອນສວຍແມ່ນໃຫ້ກິນ 4 ອອນ ເປັນພວກຜັກ ແລ້ວຕອນແລງແມ່ນໃຫ້ກິນໝາກໄມ້ 2 ອອນ. ແຕ່ວ່າໝາກໄມ້ບໍ່ໄດ້ໃຫ້ກິນທຸກມື້ເດ້ ເພາະວ່າດຽວລູກຊິຕິດ ດຽວລູກຊິຕິດວ່າ ໂອ້ ໝາກໄມ້ມັນຫວານຊີ້ຫັ້ນນະ ຕ້ອງໃຫ້ກິນຜັກໄປກ່ອນ. ຄືໝາກໄມ້ມີແຕ່ແບບ ມີແຕ່ສອງສາມມື້ໃຫ້ກິນເທື່ອໜຶ່ງ ກິນຕອນແລງຫັ້ນເນາະ. ອັນນີ້ຄືການກິນຂອງ ການກິນທີ່ຂ້ອຍສອນລູກຫັ້ນນະ ຮຽນໃຫ້ລູກກິນອີ່ຫຍັງຫັ້ນນະ. ແລ້ວເລື່ອງນ້ຳເດ ຄືມີຄົນຖາມເຂົ້າມາວ່າປ້ອນນ້ຳຫັ້ນນະ ຄືຢູ່ເມການີ້ເນາະ ຢູ່ເມືອງນອກນີ້ເນາະ ໝ່ອງອື່ນຂ້ອຍກໍບໍ່ຮູ້ ແຕ່ວ່າຢູ່ນີ້ເພິ່ນແນະນຳວ່າເດັກນ້ອຍຫັ້ນແມ່ນ ເພິ່ນບໍ່ໃຫ້ກິນນ້ຳ. ຂະໜາດວ່າຂ້ອຍຖາມວ່າ ແຕະ ເອົານ້ຳແຕະກໍບໍ່ໄດ້ຫວາ? ບໍ່ ບໍ່ໄດ້. ຄືຢູ່ລາວເຮົາເນາະ ເພິ່ນຊິໃຫ້ແບບເອົາສຳລີເນາະ ໃສ່ນ້ຳອຸ່ນ ແລ້ວມາແຕະໃສ່ປາກ ເພື່ອບໍ່ໃຫ້ປາກແຫ້ງປາກອຸ່ນອີ່ຫຍັງຫັ້ນນະ. ແຕ່ຢູ່ນີ້ເພິ່ນບໍ່ໃຫ້ເຮັດ ເພິ່ນໃຫ້ກິນນົມເລີຍ ເພາະວ່ານົມມັນກໍເປັນນ້ຳແລ້ວເດ້. ແລ້ວກະແບບວ່າມັນຈະມີທາດບຳລຸງອີ່ຫຍັງຫັ້ນເນາະ ຢູ່ໃນນົມຫັ້ນນະ. ສະນັ້ນເພິ່ນຈຶ່ງບໍ່ແນະນຳໃຫ້ກິນນ້ຳຈົນຮອດ 9 ເດືອນ 10 ເດືອນພຸ້ນໃດ໋. ຄືຟ້າໃສບໍ່ໄດ້ກິນນ້ຳຈົນ 11 ເດືອນ ເກືອບປີໜຶ່ງ ກິນແຕ່ນົມຢ່າງດຽວເລີຍ. ກັບເລື່ອງ ໂຕນີ້ກໍນຸ່ງບໍ່ໄດ້ລະ. ອັນນີ້ແມ່ນເສື້ອຟ້າໃສຕອນເພິ່ນຍັງນ້ອຍ ນ້ອງເພິ່ນກໍໄດ້ນຸ່ງແປັບໜຶ່ງ ຕອນນີ້ນຸ່ງບໍ່ໄດ້ລະ. ເລື່ອງອາບນ້ຳຫັ້ນນະ ທີ່ຂ້ອຍອາບນ້ຳໃຫ້ລູກຫັ້ນເນາະ ວ່າເປັນຫຍັງອາບນ້ຳແລ້ວແບບເພິ່ນມັກມ່ວນອີ່ຫຍັງຫັ້ນນະ. ຄິດວ່າເດັກນ້ອຍທຸກຄົນກໍມັກມ່ວນເບິດເນາະ ເວລາອາບນ້ຳ. ໜັກ. ຄືອາບນ້ຳຫັ້ນແມ່ນຂ້ອຍອາບໃຫ້ລູກຂ້ອຍແມ່ນເທື່ອດຽວ ແມ່ນຕອນໃກ້ຊິຄ່ຳຫັ້ນນະ ກ່ອນຕາເວັນຕົກດິນຫັ້ນນະ ຂ້ອຍຈະອາບຕອນນັ້ນ. ມື້ໜຶ່ງອາບເທື່ອໜຶ່ງພໍແລ້ວ ບໍ່ຕ້ອງອາບຫຼາຍ ເດັກນ້ອຍນະ. ເພາະວ່າຫຍັງ? ເດັກນ້ອຍຜິວຈະແຫ້ງ ຄັນເຮົາອາບຫຼາຍ ເຮົາອາບເທື່ອດຽວພໍ. ບາງຄົນຫັ້ນບໍ່ອາບນ້ຳຮອດລູກສອງມື້ຈຶ່ງອາບ ຄືຂ້ອຍ ໂອ້ ບໍ່ໄດ້ ບໍ່ໄດ້ ຢ້ານລູກມຸດມັດເນາະ ເພາະເວລາລູກກິນນົມອີ່ຫຍັງນະ. ແຕ່ວ່າພະຍາຍາມຫຼັງຈາກທີ່ວ່າລູກກິນນົມແລ້ວຫັ້ນນະ ໃຫ້ເອົານ້ຳເຊັດນຳຄໍ ນຳອັນແກ້ມອີ່ຫຍັງຫັ້ນແດ່ ເພາະວ່າສັງເກດແມ່ ເດັກນ້ອຍຖືກນົມແມ່ຫັ້ນນະ ເວລາກິນນົມແລ້ວຖືກນົມຫັ້ນນະ ແກ້ມຫັ້ນນະ ຈະເປັນຕຸ່ມສີແດງ. ໃຫ້ສັງເກດໂລດ ແກ້ມ ປາກບໍ ຄາງ ອີ່ຫຍັງຊີ້ນະ ເປັນຕຸ່ມສີແດງ ຍ້ອນວ່າເວລານົມເຫ່ຍແລ້ວ ລະເຮົາບໍ່ຮີບເຊັດຫັ້ນນະ ລະມັນຊິກັດເດ້. ທຳອິດຂ້ອຍກໍບໍ່ຮູ້ເນາະວ່າ ໂອ້ຍ ລູກຂ້ອຍແພ້ອີ່ຫຍັງບໍ ແມ່ນຫຍັງຄືວ່າເປັນຕຸ່ມອີ່ຫຍັງຊີ້ນະ. ລະທ່ານໝໍວ່າ ໂອ້ ອັນນີ້ແມ່ນນົມ ແມ່ນແບບວ່າ ຄັນເຫັນນົມເຫ່ຍລະຮີບເຊັດໂລດ ອີ່ຫຍັງຊີ້ຫັ້ນນະ ຢ່າສູ່ປ່ອຍ ຈົນວ່າແບບວ່າກິນແລ້ວລະຄ່ອຍເຊັດຫັ້ນນະ. ຄັນເຫັນແບບວ່ານົມມັນອອກຫຼາຍບໍ ອີ່ຫຍັງຊີ້ຫັ້ນນະ ລະຮີບເຊັດໂລດ ຈະແບບ ລູກກໍຈະບໍ່ເປັນຕຸ່ມ. ກັບຫຼັງຈາກອາບນ້ຳແລ້ວຫັ້ນນະ ແມ່ນບໍ່ໃຫ້ໃຊ້ເດີພວກເຈົ້າ ບໍ່ໃຫ້ໃຊ້ຄຣີມ ບໍ່ໃຫ້ໃຊ້ໂລຊັນ ບໍ່ໃຫ້ໃຊ້ນ້ຳມັນຫັ້ນນະ ເພາະວ່າເດັກນ້ອຍນະ ມັນຍັງບໍ່ທັນມີພູມຕ້ານທານອີ່ຫຍັງເລີຍ. ຄັນເຮົາໃສ່ນ້ຳມັນຫັ້ນແລ້ວຫັ້ນນະ ຈະເຮັດໃຫ້ລູກຫັ້ນນະ ສາມາດເປັນຄົນທີ່ແພ້ອາກາດ ແພ້ອັນເປັນໂລກຜິວໜັງ ພູມແພ້ຫັ້ນນະ ງ່າຍ. ຄືເດັກນ້ອຍຢູ່ນີ້ນີ້ແມ່ນເຂົາເຈົ້າຈະບໍ່ແນະນຳໃຫ້ໃຊ້ຄຣີມຫຍັງເລີຍໃດ໋ ນອກຈາກວ່າຄົນທີ່ເປັນພູມແພ້ແທ້ໆ ເຂົາເຈົ້າຈຶ່ງມີຄຣີມອັນໂດຍສະເພາະໃຫ້ເດັກນ້ອຍທາຫັ້ນນະ. ຄືຟ້າໃສນີ້ບໍ່ໄດ້ໃສ່ອັນນັ້ນເລີຍໃດ໋ ບໍ່ໄດ້ໃສ່ຄຣີມຈົນປີໜຶ່ງ ຈຶ່ງໃສ່ຄຣີມໃຫ້ເພິ່ນ ຈຶ່ງຮຽນໃຊ້ໂລຊັນໃຫ້ເພິ່ນ. ແລ້ວພະຍາຍາມເລືອກຄຣີມຫັ້ນແມ່ນເລືອກໂຕທີ່ແບບວ່າບໍ່ມີອັນນ້ຳຫອມຫັ້ນນະ ແມ່ນຈະດີທີ່ສຸດ ແມ່ນລູກຈະບໍ່ແບບວ່າ ບໍ່ຄັນ ບໍ່ແພ້ອີ່ຫຍັງຫັ້ນນະ. ຕ້ອງເລີ່ມຈາກອັນນັ້ນ ແລ້ວຫຼັງຈາກທີ່ວ່າລູກໄດ້ປີໜຶ່ງບໍ ຈັ່ງຊີ້ ເຮົາຄ່ອຍໃຫ້ລູກຮຽນໃຊ້. ແຕ່ພະຍາຍາມບໍ່ຕ້ອງໃຊ້ແນວຫອມ ເພາະວ່າເຮົາເນາະ ບາງເທື່ອ ອຸ້ຍ ຢາກໃຫ້ລູກຫອມເດ້ ຈັ່ງຊີ້ນະ. ເດັກນ້ອຍຫອມເບິດທຸກຄົນແຫຼະເນາະ ກິນນົມອີ່ຫຍັງກໍຫອມອີ່ຫຍັງຊີ້ຫັ້ນນະ. ນັ້ນແຫຼະສິ່ງສຳຄັນ ສິ່ງສຳຄັນອັນອີກອັນໜຶ່ງທີ່ເຮົາແບບບໍ່ຮູ້ຊີ້ຫັ້ນນະ ເຮົາກໍຕ້ອງລະວັງ. ອັນນີ້ກໍບອກຕໍ່ໆກັນເດີ ລອງເຮັດເບິ່ງ. ລ້ຽງລູກນີ້ກໍບໍ່ແມ່ນງ່າຍເດ້ເນາະ ແຕ່ກະມ່ວນ. ບໍ່ມີເວລາເຮັດຫຍັງເລີຍ ມີແຕ່ປ້ອນ ກິນ ຢອກ ກັບເລື່ອງອັນຫຍັງ ເລື່ອງການພັດທະນາຂອງເດັກນ້ອຍຫັ້ນເນາະ. 3 ເດືອນນີ້ແມ່ນເພິ່ນກໍກຳລັງນີ້ເນາະ ກຳລັງຟັງ ກຳລັງເບິ່ງອີ່ຫຍັງຊີ້ ແຕ່ຮອດອັນ 5 ເດືອນປຶບ ເອົາແລ້ວ ເລີ່ມດຶງ ເລີ່ມອີ່ຫຍັງຫັ້ນແລ້ວເນາະ ດຶງຜົມແມ່ບໍ ອີ່ຫຍັງປະມານນີ້. ລະອັນ ເຮັດຫຍັງລູກ ມາແລ້ວຫວາ? ຟ້າໃສມາລະ ເພິ່ນອອກໄປຫຼິ້ນກັບພໍ່ເພິ່ນ ມາແລ້ວເດ້. Can we open my Elsa box? ໄປລ້າງມືກ່ອນເດີ. ຟ້າໃສລ້າງມືແລ້ວເດ້ ວັນຟ້າໃສບໍ່ໜຽວ. ແມ່ນຫວາ ລ້າງມືແລ້ວຫວາ? ໂດຍ. ໂອເຄ ໄປເປີດໄດ້. ເຢ້. ອີກອັນໜຶ່ງທີ່ເປັນສິ່ງສຳຄັນອັນດັບໜຶ່ງເລີຍຂອງການລ້ຽງລູກນີ້ກໍຄື ອະນາໄມມືໃຫ້ສະອາດ. ບໍ່ວ່າຈະເປັນໃຜເນາະ ແມ່ບໍ ໃຫ້ ຮະ? Hey, who are you talking to? Phone. Oh, alright. Have fun. ກີ້ເວົ້າຫຍັງວະ ລືມລະ. ພໍ່ຟ້າໃສເພິ່ນມາຈອບ ເພິ່ນພາກັນໄປທ່ຽວມາລະ ພາລູກໄປທ່ຽວມາມື້ນີ້. ໂອ້ ອະ ອະນາໄມມືໃຫ້ສະອາດຫັ້ນຫວາ. ຄືບໍ່ວ່າຈະເປັນຜູ້ເປັນແມ່ເນາະ ທີ່ເຮົາແບບຈັບອັນນີ້ບໍ່ ຈັບອັນນັ້ນອັນນີ້ບໍ່ ເວລາເຮົາຊິຈັບລູກເຮົາຫັ້ນນະ ຕ້ອງລ້າງມືກ່ອນທຸກໆເທື່ອເລີຍອັນນີ້. ຖ້າແມ່ນໃຜປະຕິບັດໄດ້ຫັ້ນນະ ແມ່ນແບບວ່າ ແມ່ນລູກຈະແບບ ຈະດີສຸດອະ ເອົາວ່າຈັ່ງຊີ້ຊະ. ເພາະວ່າຫຍັງ ມືເຮົາເນາະ ຄືຈັ່ງຊີ້ເນາະ ຄັນຫົວແລ້ວເກົາຫົວບໍ່ ລູບໜ້າລູບຕາຊີ້ຫັ້ນນະ ມັນເປື້ອນ ຈັ່ງໃດກໍເປື້ອນຢູ່ແລ້ວ ແລ້ວເຮົາຈະໄປຈັບລູກຊີ້ນະ ແລ້ວລູກຍັງບໍ່ທັນມີພູມຕ້ານທານຫຍັງ ດຽວລູກກໍຊິຂີ້ມູກຍ້ອຍບໍ່ ເພາະວ່າຫຍັງ ລູກກໍຊິເອົາມືເຂົ້າປາກໄດ້ 5 ເດືອນລະ 4 ເດືອນກໍເລີ່ມເອົາເຂົ້າປາກລະ 3 ເດືອນ 4 ເດືອນ ແຕ່ວ່າ 5 ເດືອນນີ້ແມ່ນເລີ່ມແບບວ່າ 10 ນິ້ວ ເລີ່ມຈັບອັນນັ້ນ ແລ້ວກໍມາເອົາໃສ່ປາກໄວເດ້. ຕ້ອງໄດ້ລະວັງແລ້ວ ຜູ້ທີ່ວ່າຢູ່ອ້ອມຂ້າງຂອງແອນ້ອຍຫັ້ນນະ ຂອງນ້ອງຫັ້ນນະ ຕ້ອງບອກເພິ່ນຄືກັນ ບໍ່ແມ່ນວ່າ ໂອ້ ລັງກຽດເນາະ ຈັບລູກນີ້ກໍບໍ່ໄດ້ ອີ່ຫຍັງຊີ້ນະ ມັນບໍ່ແມ່ນວ່າບໍ່ໃຫ້ຈັບ ພຽງແຕ່ໃຫ້ບອກວ່າ ເອີ ຕ້ອງລ້າງມືກ່ອນເດີ ກ່ອນຊິຈັບລູກເດີ ຫຍັງຊີ້ນະ. ຄືຢູ່ພີ້ນີ້ ແມ່ນເຂົາເຈົ້າຈະຮູ້ຕົວຂອງເຂົາເຈົ້າເອງໂລດໄດ໋ວ່າ ອັນ ຂໍອະນຸຍາດກ່ອນໄດ໋ວ່າ ອຸ້ມໄດ້ບໍ່ ຈັ່ງຊີ້ ອັນ ຖ້າຫາກວ່າ ເອີ ອຸ້ມໄດ້ຊີ້ ໂອ້ ດຽວໄປລ້າງມືກ່ອນເດີ ຫຍັງປະມານນີ້ ເຂົາເຈົ້າກໍຕ້ອງລ້າງມືໃຫ້ເບິ່ງພ້ອມເດ້ ເພາະວ່າຫຍັງ ເຮົາກໍຕ້ອງລະມັດລະວັງລູກເດ້ ຄັນບໍ່ຢາກໃຫ້ລູກມັກເຈັບມັກເປັນຫັ້ນນະ ເພາະວ່າເວລາເດັກນ້ອຍເຈັບເປັນຕອນຍັງນ້ອຍນີ້ ຊິບໍ່ມີຢາໃຫ້ກິນແມ່ນບໍ່? ເຮົາກໍຕ້ອງ ອັນ ຕ້ອງໄດ້ລະມັດລະວັງແບບຄືຂ້ອຍເວົ້ານີ້ແຫຼະ ບໍ່ຕ້ອງ ອັນ ບໍ່ຕ້ອງແບບວ່າ ໃຫ້ໃຜອຸ້ມ ອ່ະ ຍື່ນໃຫ້ໄປເລີຍຈັ່ງຊີ້ ອ່ະ ຂໍອຸ້ມແດ່ ຍື່ນໃຫ້ໄປເລີຍຈັ່ງຊີ້ ກັບອັນຫອມແກ້ມຫັ້ນ ຄືຂ້ອຍຫັ້ນຈະບໍ່ຫອມແກ້ມເລີຍ ຊ່ວງໄລຍະເກີດໃໝ່ຮອດ 4 ເດືອນນີ້ ໝ່ອງແກ້ມນີ້ນະ ຂ້ອຍຈະບໍ່ຫອມ ຂ້ອຍຈະຫອມຫົວ ຍ້ອນວ່າຫຍັງ ເຮົາກິນເນາະ ເຮົາກິນຕະຫຼອດ ຄືເຮົາເວົ້າຈັ່ງຊີ້ນີ້ ມັນມີແມ່ພະຍາດ ມີຂີ້ເປື້ອນຢູ່ແລ້ວລະ ແມ່ນບໍ່? ຂ້ອຍກໍເລີຍປາສະຈາກວ່າບໍ່ຕ້ອງຫອມແກ້ມ 4 ເດືອນປາຍຊີ້ ເອີ ຈຶ່ງເລີ່ມມາຫອມແກ້ມລະ. ລະລູກຂ້ອຍສອງຄົນເນາະ ຄືຟ້າໃສນີ້ ຕັ້ງແຕ່ເກີດ ສາທຸເນາະ ກໍບໍ່ຢາກໃຫ້ລູກເປັນອີ່ສັງ ຄືຟ້າໃສນີ້ແມ່ນບໍ່ເຄີຍເປັນໄຂ້ເລີຍ ຈົນເພິ່ນຄົບຮອບປີໜຶ່ງ ແລ້ວມີໝູ່ມາເຮືອນ ມາສະຫຼອງວັນເກີດເພິ່ນຫັ້ນນະ ແລ້ວເພິ່ນຈຶ່ງຂີ້ມູກຍ້ອຍ ຍ້ອນວ່າມີຫຼາຍຄົນຈັບອີ່ຫຍັງຊີ້ເນາະ ເດັກນ້ອຍຫຼິ້ນນຳກັນຊີ້ຫັ້ນນະ ຫຍອກກັນຊີ້ນະ. ອັນ ເຮົາປາສະຈາກບໍ່ໄດ້ດອກເນາະວ່າ ອັນ ເດັກນ້ອຍຕ້ອງໄປລ້າງມືຊີ້ຫັ້ນນະ ແຕ່ວ່າພໍ່ແມ່ທຸກຄົນ ພໍ່ແມ່ເດັກນ້ອຍທຸກຄົນຢູ່ນີ້ນະ ເຂົາເຈົ້າຈະບອກລູກເຂົາເຈົ້າໂລດໄດ໋ວ່າ ເອີ ຕ້ອງລ້າງມືເດີ ຈັ່ງຊັ້ນຈັ່ງຊີ້ ອີ່ຫຍັງຫັ້ນນະ ກ່ອນຊິໄປຈັບເດັກນ້ອຍຫັ້ນນະ. ອັນ ນັ້ນແຫຼະ ເພາະວ່າຢູ່ບ້ານເຮົາເນາະ ໂອ້ ຢາກອຸ້ມກໍອຸ້ມໂລດໄດ໋ ຫຍັງຈັ່ງຊີ້ ຄັນເຮົາບອກວ່າໄປລ້າງມືແດ່ ມັນຄຽດຊ້ຳ ຈັ່ງຊີ້ຫັ້ນເນາະ. ແຕ່ສ່ວນຫຼາຍຢູ່ບ້ານເຮົາ ເຂົາກໍບໍ່ໄດ້ສົນໃຈ ບໍ່ໄດ້ຄຳນຶງເຖິງວ່າ ເອີ ລູກຊິເຈັບຊິເປັນເນາະ ພຽງແຕ່ວ່າຄວາມຮັກເນາະ ໃຜກໍຢາກອຸ້ມ ໃຜກໍຢາກຫອມ ອີ່ຫຍັງໄປຊັ້ນແຫຼະ ແລ້ວກໍເລີຍລືມເລື່ອງອັນນີ້ໄປຊີ້ຫັ້ນນະ. ແຕ່ຢູ່ພີ້ນີ້ແມ່ນເພິ່ນຈະແບບວ່າ ເຂັ້ມງວດສຸດໆເລີຍ ເວົ້າເລື່ອງຄວາມສະອາດ ແລ້ວກະອັນ ກ່ອນຊິຈັບລູກອີ່ຫຍັງຊີ້ຫັ້ນນະ ທຸກຢ່າງເລີຍ ບໍ່ວ່າແຕ່ເຄື່ອງນຸ່ງ ເຄື່ອງໃຊ້ອີ່ຫຍັງຊີ້ນະ ແມ່ນຈະແຍກຢູ່ຕ່າງຫາກເລີຍ ຄືຊັກເຄື່ອງລູກ ຄືຊັກເຄື່ອງອັນນີ້ເພິ່ນນີ້ ກໍຈະມີແຟັບຂອງເດັກນ້ອຍຕ່າງຫາກ. ຢູ່ບ້ານເຮົາຄືກັນເນາະ ດີບໍ່ດີບ້ານເຮົາໃສ່ນ້ຳຢາປັບຜ້ານຸ່ມຊ້ຳແມ່ນບໍ່? ແຕ່ຢູ່ນີ້ເຂົາເຈົ້າຈະບໍ່ໃສ່ເດີ ຄືຂ້ອຍນີ້ຈະບໍ່ໃສ່ເລີຍ. ພີ້ ຟ້າໃສໄດ້ 3 ປີພີ້ ເອີຍ ບໍ່ແມ່ນ 4 ປີ ຂ້ອຍຈຶ່ງໃຫ້ ອັນ ໃຫ້ເພິ່ນໃສ່ນ້ຳຢາປັບຜ້ານຸ່ມ ກະເລີຍດີເດ້ ລູກກະບໍ່ໄດ້ເຈັບບໍ່ໄດ້ເປັນອີກ. ພະຍາຍາມລ້ຽງລູກນ້ອຍນີ້ ຄັນເຮົາບໍ່ໃສ່ໃຈ ພໍ່ແມ່ທຸກຄົນຕ້ອງໃສ່ໃຈຢູ່ແລ້ວລະ ຕ່າງແຕ່ວ່າ ອັນ ບາງເທື່ອເຮົາອາດຈະລືມຄິດບໍ່ ອີ່ຫຍັງຊີ້ຫັ້ນນະ ບໍ່ທ່ວງບໍ່ທັນເວລາບໍ່ຊີ້ຫັ້ນນະ ກະລອງໆເບິ່ງເນາະ ລອງໆ ອັນ ລອງເຮັດເບິ່ງ ແລ້ວຈະຮູ້ທັນທີເລີຍວ່າ ເອີ ລູກແຂງແຮງ ລູກບໍ່ມັກຂີ້ມູກຍ້ອຍ ອີ່ຫຍັງຊີ້ນະ. ເວົ້າຫຼາຍ ເຄື່ອງກະຍັງບໍ່ແລ້ວປານນີ້. ນີ້ກະເຄື່ອງເຕັມ. ກັບມີຫຍັງຈະຖາມອີກລະແມ່ນສົ່ງຂໍ້ຄວາມອີ່ຫຍັງມາໂລດເດີ ຂ້ອຍຈະຕອບໃຫ້ເວລາທີ່ແບບວ່າລູກນອນຄືຈັ່ງຊີ້ແຫຼະ ລູກນອນໄດ້ມາເຮັດແບບນີ້ ຄືຕອນຍາມນອນຕອນສວຍຈັ່ງຊີ້ເພິ່ນນອນດົນ ຄັນຕອນເຊົ້າຫັ້ນເພິ່ນກະນອນແຕ່ຊົ່ວໂມງໜຶ່ງ ແຕ່ຊ່ວງຕອນສວຍຈັ່ງຊີ້ຫັ້ນເພິ່ນກະນອນ 2-3 ຊົ່ວໂມງ ເພາະວ່າເພິ່ນກິນອີ່ມຫຼາຍເດ້ ແລ້ວເພິ່ນກະນອນຫຼາຍ ແລ້ວກະຫຍອກເພິ່ນແດ່ ເພາະວ່າຊ່ວງນີ້ກະຊິເຂົ້າ 6 ເດືອນເນາະ ກະຕ້ອງໄດ້ລົມເພິ່ນຫຼາຍຂຶ້ນ ຮ້ອງເພງໃຫ້ເພິ່ນຟັງ ຮຽນໃຫ້ເພິ່ນຢືນຍ່າງຢູ່ນຳລໍ້ຫັ້ນ ເພິ່ນກະເມື່ອຍ ເພິ່ນກະນອນດົນ. ຊີ້ແຫຼະເນາະ ລ້ຽງລູກເນາະ ລ້ຽງລູກຜູ້ທຳອິດວ່າງ່າຍ ໃຜກະວ່າຜູ້ທີສອງນີ້ແຮ່ງງ່າຍ ໂອ້ຍ ບໍ່ແມ່ນເດີ ລ້ຽງຜູ້ທີໜຶ່ງກັບຜູ້ທີສອງນີ້ບໍ່ຄືກັນເດີ ບອກເລີຍ ແມ່ນໃຜວ່າລ້ຽງຜູ້ທີສອງງ່າຍນີ້ບໍ່ໄດ້ງ່າຍເດີ ງ່າຍ ບາງຢ່າງກະງ່າຍ ບາງຢ່າງກະບໍ່ງ່າຍ ກະແລ້ວແຕ່ເດັກນ້ອຍ ເພາະວ່າເດັກນ້ອຍບໍ່ຄືກັນເດ້ ແຕ່ລະຄົນນະ. ນະ ຕື່ນແລ້ວເດ້ ເວົ້າບໍ່ທັນສຸດຄວາມ ເປັນນຳເວົ້າຫາເພິ່ນ ຍ່າຍໆ ຢູ່ນອກລະເດ້ ເພິ່ນນອນຕຽງເພິ່ນຕ່າງຫາກ ໄຄແນ່ພໍ່ກັບເອື້ອຍເພິ່ນມາລະ ໄດ້ເອົາລະ ແມ່ກະຊິໄດ້ແລ້ວວຽກໂຕນີ້. ຈັ່ງຊີ້ແຫຼະ ແນະນຳ ໂຕໃດທີ່ວ່າຂ້ອຍຮູ້ ຂ້ອຍກະແນະນຳໄປ ໂຕໃດທີ່ຂ້ອຍບໍ່ຮູ້ ຂ້ອຍກະຖາມເພິ່ນ ຖາມຄົນອື່ນຄືກັນ. ໂອ້ ເຄື່ອງນີ້ມັນຫຼາຍແທ້. ຖ້າເຮົາຢາກລ້ຽງລູກສະບາຍຫັ້ນນະ ເຮົາກໍຕ້ອງຈັດແຈງອີ່ຫຍັງໃຫ້ມັນສະບາຍ ບັດເວລາເຮົາຈັບເຮົາໃຊ້ອີ່ຫຍັງມັນກໍສະບາຍ. ເບິ່ງອັນນີ້ປຶ້ມອ່ານ ປຶ້ມອ່ານນິທານເພິ່ນ. ຄັນເຮົາມັກງ່າຍກໍງ່າຍ ຄັນເຮົາເຮັດໃຫ້ມັນຍາກມັນກໍຍາກ ຂຶ້ນກັບເຮົາຜູ້ຈັດແຈງນີ້ແຫຼະ. ແນ່ໆໆ ຕື່ນແລ້ວຫວາລູກ? ຫືມ? ຈ໊ະເອ ຕື່ນແລ້ວຫວາ? ແມ່ພັບເຄື່ອງ ນີ້ນະ ນີ້ມັນຍິ້ມໃສ່ເປີຍໆ. ຢູ່ກັບພໍ່ທ່າ. ເວົ້າແລ້ວເດ້ ອອຍແອແລ້ວເດ້ ຮູ້ແລ້ວເດ້ ອັນເວລາເວົ້ານີ້ນະ. ນີ້ກໍຈະເປັນຜ້າແພໄວ້ເຊັດປາກ ຜ້າແພພາດບ່າ. ເຮັດແລ້ວກະຄຶດຮອດອີ່ແມ່ເດ້. ຕອນອີ່ແມ່ມານີ້ ໂອ້ຍ ເພິ່ນເປັນຄົນພັບເຄື່ອງໃຫ້ຫຼານເພິ່ນແຫຼະ. ອັນນີ້ຖົງຕີນ. ພວກຖົງຕີນ ພວກໝວກ. ໂອ້ຍ ຕົວນີ້ກໍຕ້ອງໄດ້ເອົາເຄື່ອງອອກ. ອັນນີ້ຈະເປັນແບບພວກທີ່ວ່ານຸ່ງເຄື່ອງຫຼິ້ນຢູ່ບ້ານບໍ ອີ່ຫຍັງຈັ່ງຊີ້. ຕົວນີ້ນຸ່ງບໍ່ໄດ້ແລ້ວ. ຕົວໃດນຸ່ງບໍ່ໄດ້ກໍເກັບອອກ. ໂອ້ຍ ອັນນີ້ເຄື່ອງຟ້າໃສເອົາມາໄວ້ຫຍັງນີ້? ນີ້ຍັງນຸ່ງໄດ້ຢູ່. ໂອ້ ອັນນີ້ຜ້າຫົ່ມເພິ່ນ. ສົງໄສຟ້າໃສເອົາມາໃສ່ຜິດບ່ອນ. ອັນນີ້ຍັງນຸ່ງໄດ້ຢູ່. ເຄື່ອງເດັກນ້ອຍເນາະ ໂອ້ຍ ເປັນຕາໜ້າຮັກ ຕາໜ້າຮັກຫຼາຍ. ອັນນີ້ກໍບໍ່ໄດ້ໃຊ້ແລ້ວ. ແປັບດຽວໜຶ່ງໃຫຍ່ໄວ ເດັກນ້ອຍສະໄໝນີ້. ກິນນົມເກັ່ງ ພັດທະນາໄວ ຮຽນຮູ້ໄວ. ຜູ້ເປັນພໍ່ເປັນແມ່ນີ້ນຳບໍ່ທັນ ມັນແມ່ນອ້ຽງ. ເວລາຈັບ ຈັບງ່າຍ. ອັນນີ້ກໍເອົາໄວ້ ເພື່ອ ໂຖເຕນີ້ອີກກິ່ງໜຶ່ງຫາຍໄປໃສ? ນີ້ກໍກັບຜ້າເຊັດອາບນ້ຳ ໂບຊັດ ໂບໃສ່ຫົວ ນີ້ກໍໄດ້ ຂອງມາຈອກມາແຈັກ ເດັກນ້ອຍນີ້ເນາະ. ຄິດຮອດຕອນອັນເຮົາສະໄໝຍັງນ້ອຍເນາະ ພໍ່ແມ່ທຸກເດ້ ເພິ່ນບໍ່ໄດ້ມີຈັ່ງຊີ້ໃຫ້ເຮົາເດ້ ຊິເອົາໃສແມ່ນບໍ່? ເພິ່ນກະເຮັດວຽກຫາເງິນຍາກ ບັດດຽວນີ້ແມ່ ອີ່ຫຍັງກະມີເບິດ ພໍ່ແມ່ກະຢາກໃຫ້ລູກ ອັນໃດກະງາມ ໃສ່ສະບາຍ ອັນໃດກະຢາກໃຫ້ລູກໃສ່ ຢາກໃຫ້ລູກງາມ ຫາມາ ແຕ່ກະຢ່າຟຸມເຟືອຍຫຼາຍ ປະຢັດ ເພາະວ່າເດັກນ້ອຍໃຫຍ່ໄວ ເພິ່ນອັນອີ່ຫຍັງເກາະ ບໍ່ຕ້ອງເປືອງຫຼາຍ ເຄື່ອງນຸ່ງຫັ້ນນະ ນຸ່ງແປັບດຽວກະໃຫຍ່ ພຸ້ນ ຖ້າໃຫຍ່ກ່ອນ ຢາກປະດັບປະດາ ຢາກອີ່ຫຍັງ ລະຄ່ອຍວ່າກັນໃໝ່. ເດັກນ້ອຍທຸກມື້ນີ້ແຮ່ງແປັບດຽວໃຫຍ່. ເບິ່ງເສື້ອອາບນ້ຳເພິ່ນ. ຕໍ່ ຕຽມຈັດເຂົ້າຕູ້ບາດນີ້. ຕົວໃດອັນນັ້ນກະເອົາໃສ່ຕູ້ໄວ້. ຈັດແຈງສະບາຍ ເຮົາກະເວລາຈັບໃສ່ກະງ່າຍ. ຊິເນາະ ລ້ຽງລູກກວ່າຊິໃຫຍ່ ຄືແມ່ເຮົາເວົ້າ ມັກເວົ້າຫັ້ນເນາະ ເອີຍ ຖ້າເບິ່ງເດີ ເວລາສູໃຫຍ່ນີ້ ສູໄດ້ລູກນີ້ ສູຈຶ່ງຊິຮູ້ຄວາມທຸກຍາກມັນສ່ຳໃດ ເພິ່ນວ່າເດ້. ມັນກະແມ່ນຄວາມເພິ່ນຫັ້ນແຫຼະ. ແນວເພິ່ນເປັນແມ່ເນາະ ເພິ່ນກະເວົ້າຖືກຫັ້ນແຫຼະ. ແຕ່ວ່າດຽວນັ້ນດຽວນີ້ມັນກະຕ່າງກັນ. ສະໄໝນັ້ນເພິ່ນກະຊິທຸກຍາກແທ້ໃດ໋ ຊົ່ວຊິໄດ້ຫາເງິນ ຊົ່ວຊິໄດ້ເງິນ ຊົ່ວອັນລູກຊິໃຫຍ່ ບໍ່ມີໃຜຊ່ອຍເນາະ. ດຽວນີ້ຫັ້ນ ໂອ້ ມີປູ່ມີຍ່າ ໄດ້ຈັບມືຊ່ອຍຫັ້ນຊ່ອຍນີ້ກະສະບາຍໄປ. ດຽວນີ້ຫັ້ນນະ ຊິໃຫ້ລຳບາກຄືແຕ່ກີ້ມັນກະບໍ່ມີດອກ. ມີແຕ່ເຮົານີ້ແຫຼະ ຢູ່ໄກນະ ອີ່ຫຍັງກະຄົນດຽວແທ້ເດ້ ອີ່ຫຍັງກະຄົນດຽວເບິດເດ້ ຢູ່ນີ້ນະ. ຄັນເຮົາບໍ່ຊ່ວຍເຫຼືອຕົວເອງນະ ແມ່ນໃຜຊິມາຊ່ອຍ? ໄຄແຕ່ຢູ່ນີ້ມັນອຳນວຍຄວາມສະດວກໄດ້ດີ ມີໝົດທຸກສິ່ງທຸກຢ່າງ ມັນບໍ່ ອີ່ຫຍັງເກາະ ບໍ່ອົດຢາກປາກແຫ້ງວ່າຊັ້ນຊະ. ຄົນໜຶ່ງຫາຄົນໜຶ່ງເກັບ ໄປຊີ້ລະເນາະ ເຮັດຈັ່ງໃດ? ຊີວິດການມີຄອບຄົວເນາະ ຢາກກັບໄປເປັນເດັກນ້ອຍຈະໄດ້ໃສ່ ປ່ອຍໄວ້ໃຫ້ລູກໃສ່ຊະ ປ່ອຍໄວ້ໃຫ້ລູກໃສ່ຊະ ແຍງລູກເອົາ. ເຄື່ອງນີ້ ໂອ້ຍ ສະອອນ ຕາແພງ ຕາແພງ. ຈັ່ງຊີ້ລະ ບໍ່ມີຫຍັງແຕ່ລະມື້ ກຢູ່ເຮືອນນີ້ແຫຼະ ເຮັດຫັ້ນເຮັດນີ້ໄປ ເບິດມື້ລະເດ້ ແປັບດຽວໜຶ່ງ. ເວລາຍາມນີ້ແຮ່ງບັກໄວໆ. ໂດຍ. Did you know we didn't have ອັນໃດ? 70 cents? ອັນໃດ? ບໍ່ເຂົ້າໃຈ ເວົ້າໃໝ່. ມີ 70 cents ພາສາລາວຫຍັງ? 70 ເຊັນ. ບໍ່ມີ 70 ເຊັນ but we cannot buy the toll. ແມ່ນຊະບໍ? ຈ່າຍເງິນຄ່າລົດຫັ້ນ ຢູ່ໄຮເວຫັ້ນ. ໂດຍ. ລູກກໍເອົາເງິນອັນດອນໜຶ່ງຫັ້ນເດ້ ຈ່າຍກໍໄດ້ ແມ່ນບໍ່? ບໍ່. ບໍ່ໄດ້ຊະບໍ? ບໍ່. ເປັນຫຍັງບໍ່ໄດ້? ເພິ່ນບໍ່ໄດ້ເອົາ ກໍເພິ່ນ just ໄປ. ແມ່ນຊະບໍ? ວ່າຊິ ເພິ່ນຄິດ ວ່າຊິຄິດວ່າມັນ SunPass. ແມ່ນຫວາ? ມັນບໍ່ຄືກັນຫວາ? ບໍ່ ມັນ toll. ມ່ວນບໍ່ໄປຫຼິ້ນມື້ນີ້? ມ່ວນຫຼາຍບໍ່? ບໍ່ເຈີໝູ່ຟ້າໃສຢູ່ຫັ້ນໄດ໋ຫວາ? ຟ້າໃສເຈັບຂາ. ຍ່າງຫຼາຍບໍ່? ໂດຍ. ມີລົດຫຼາຍບໍ່? There's RVs. ໂອ້ ມີຫຼາຍເລີຍແມ່ນບໍ່? RV ໜ້ອຍດຽວ. RV ໜ້ອຍດຽວ. ມີສີ່ອັນ. ມີສີ່ຄັນ. ມີສີ່ຄັນ. ໜ້ອຍດຽວແມ່ນບໍ່? ໂດຍ. ລູກກິນເຂົ້າກັບຫຍັງມື້ນີ້? Corn dog. ກິນ corn dog. ໂອ້ຍ ອັນດຽວຫັ້ນ? ໂດຍ. ບໍ່ກິນອັນອື່ນອີກ? ຂ້າແຕ່ບໍ່ໄດ້ກິນ snack. ໂອ້ຍ ເອົາໄປເຮັດຫຍັງບໍ່ກິນ? ເທີໄດ້ບໍ່ຮູ້. ບາຍບາຍ. ບາຍບາຍ. ກິນນົມໃສ່ແດ່ເດີ. ອໍ ຂ້ອຍຊິກິນນົມເລີຍເດ້. ແນ່ ເມື່ອກີ້ໃສ່ວ່າບໍ່ໄດ້ກິນ snack. ຂ້ອຍຊິກິນນົມ. ແມ່ນລະ ນ້ອງຟ້າໃສ ເອົານ້ຳມາໃຫ້ແມ່ແດ່. ໂອເຄ. ຊິໄດ້ເວລາລູກມີຄວາມຄິດຄວາມເຫັນ ເຮົາກໍຕ້ອງໄດ້ອະທິບາຍໃຫ້ລູກຟັງ ຕ້ອງແບບວ່າໃຫ້ຄວາມສົນໃຈນຳເພິ່ນຊີ້ຫັ້ນນະ ເພິ່ນກໍຈຶ່ງແບບມີຄວາມກະຕືລືລົ້ນ ຢາກມີສ່ວນຮ່ວມກັບເຮົາ ຢ່າງນີ້ຊີ້. ເຖິງວ່າເຮົາຊິຄາວຽກກໍຕາມ. ອັນ ນ້ຳແມ່ຢູ່ໃນຈອກນະລູກ. ຂອບໃຈເດີ. ບໍ່ເປັນຫຍັງ. ໄດ້ກິນນ້ຳກັບຟ້າໃສ. ໂອ້ ມັນ ຮະ? ບໍ່ເຂົ້າໃຈ. ວ່າຊິເວົ້າ ເກມมี่ ເບິ່ງ ເກມมี่ເວົ້າເພິ່ນຮັບ. ເພິ່ນຮັບຫວາ? ເພິ່ນຮັບ but ມັນຄົງພໍ. ພໍໂທລະສັບມາເມື່ອກີ້. ໂດຍ. ລູກກິນນ້ຳຫຼາຍບໍ່ມື້ນີ້? ໂດຍ. ໂອ້ ໜາວຫຼາຍບໍ່? ໄປລະ. ລູກເຮົາກໍຈະໄດ້ບໍ່ອາຍ ຈະໄດ້ແບບວ່າຄົບຄ້າສະມາຄົມອີ່ຫຍັງຊີ້ຫັ້ນນະ ເວລາເຫັນຄົນອື່ນຊີ້ຫັ້ນນະ ເພິ່ນກໍຈຶ່ງແບບວ່າບໍ່ອາຍ ຮູ້ຈັກຖາມ ຮູ້ຈັກອີ່ຫຍັງຈັ່ງຊີ້ ຈຶ່ງບໍ່ອັນມິດບໍ່ ບໍ່ຊຶງບໍ່ຊີ້ຫັ້ນນະ. ເຄື່ອງເດັກນ້ອຍເນາະ ໂອ້ຍ ເວົ້າມາກໍຈະຢາກຊຸບໃສ່ເດ້ ມັນຕະເປາະແຕະແປະ ເອົາເນາະແນ່ໆ. ນີ້ກໍແປັບດຽວຊິໝົດມື້ລະ. ເສື້ອນ້ອຍໆຊະ. ກັບແພງເຄື່ອງເດັກນ້ອຍນີ້ ຢູ່ໃສກໍຊິຄືກັນລະເນາະ ເຄື່ອງເດັກນ້ອຍນີ້ແພງ ນ້ອຍໆໜຶ່ງ ສ່ຳນີ້ໜຶ່ງ ກັບເຄື່ອງແພງ ເສື້ອຜູ້ໃຫຍ່ໂຕບັກໃຫຍ່ຍັງບໍ່ແພງທໍ່. ບາງເທື່ອກໍບໍ່ເຂົ້າໃຈ ເປັນຫຍັງມັນຄືແພງ? ແລ້ວເກັບໃສ່ຕູ້ບາດນີ້. ແລ້ວບາດນີ້ນະ ໄປແລ້ວບາດນີ້ນະ ຂອບໃຈເດີທີ່ເຂົ້າມາເບິ່ງ. ເປັນວ່າ ດຽວຖ້າຕໍ່ໄປວ່າຈະເຮັດວິດີໂອອີ່ຫຍັງຕໍ່ໄປ ແຕ່ກະຊິກ່ຽວກັບການເປັນຢູ່ທີ່ຢູ່ນີ້ເປັນຈັ່ງໃດ ແລ້ວກະລ້ຽງລູກເປັນຈັ່ງໃດຄືເກົ່ານີ້ລະເນາະ. ໃຜແບບວ່າມີຄຳຖາມອີ່ຫຍັງກະຖາມມາໄດ້ ຫຼືວ່າໂທມາໄດ້ ອີ່ຫຍັງຈັ່ງຊີ້ ສະບາຍ ໂທມາທາງ WeChat ບໍ WhatsApp ບໍ ອີ່ຫຍັງນະ LINE ບໍ ກະຍັງຫຼິ້ນຄືເກົ່າເນາະ. ເປັນວ່າໂຊກດີເດີ ໝົດທຸກຜູ້ທຸກຄົນ ບາຍບາຍ ແລ້ວຕິດຕາມຄລິບຕໍ່ໄປເດີ.